ມາເບິ່ງແມ່ຄົນນີ້ເນາະ ເພິ່ນອອກມາເວົ້າ ເປັນຫຍັງຈະມາເວົ້າແນວນີ້ເນາະ ເຂົາລະເສຍໃຈກັນເບິດທັງປະເທດ ບໍ່ຄິດເຫັນພໍ່ແມ່ເຂົາບໍ ຍາດຕິພີ່ນ້ອງເຂົາກຳລັງເສຍໃຈ ກຳລັງທຸກທໍລະມານ ທີ່ເລື່ອງຫາກຳລັງຊິເກີດ ເຈົ້າພັດມາເວົ້າ ແທນທີ່ຊິເວົ້າໃຫ້ກຳລັງໃຈກັນ ພັດມາເວົ້າແບບນີ້ ເວົ້າສຽດສີ ເວົ້າດ່າທໍແບບຊີ້ ໂອ້ ຕາຍ ຜົນສຸດທ້າຍລາວກໍອອກມາຂໍໂທດ ອັນນີ້ແຫຼະເຂົາວ່າຄົນເຮົາຕາຍຍ້ອນປາກ ອີ່ຫຍັງກະຢ່າ ເຮົາຊິເວົ້າຫຍັງລົງໄປ ເຮົາຕ້ອງຄິດ ເຂົາກຳລັງຢູ່ໃນຊ່ວງເສຍໃຈເນາະ ທຸກຄົນເສຍໃຈ ຄືເຮົາຜູ້ທີ່ບໍ່ແມ່ນຍາດຕິພີ່ນ້ອງຂອງເຮົາ ແຕ່ເຮົາໄດ້ໄປຮູ້ໄປເຫັນ ໄປຮັບຮູ້ເລື່ອງລາວຢູ່ໃນຂ່າວນະ ເຮົາກໍຍັງສະຫຼົດໃຈແລ້ວເນາະ ຂະຍ້ອນວ່າຊິເປັນພໍ່ເປັນແມ່ ຈັ່ງໃດກໍລືມບໍ່ໄດ້ເຫດການເຫຼົ່ານີ້ ມັນຈະຕິດໂຕ ຕິດຕາຕິດໃຈຂອງເຮົາໄປຕະຫຼອດ ເຊັ່ນພໍ່ແມ່ແຮ່ງທຸກທໍລະມານ ຕາຍເຈັບຕາຍໄຂ້ຕາຍປ່ວຍ ອັນນັ້ນເປັນຂອງທຳມະດາເນາະ ແຕ່ວ່າອັນນີ້ຕິ ລົ້ມຕາຍ ລົ້ມຫາຍຕາຍຈາກແບບນີ້ນະ ມັນສຸດແສນທໍລະມານ ພໍ່ແມ່ຂອງເຂົາເຈົ້າລ້ຽງລູກເພື່ອຊິໃຫຍ່ຂຶ້ນມາຫັ້ນນະ ບັດນີ້ເຈົ້າແທນທີ່ຈະອອກມາເວົ້າ ອັນນີ້ໃນໂຊຊຽວເນາະ ໂຊຊຽວຄົນຈະຮັບຮູ້ ເຈົ້າເວົ້າແບບລັກສະນະແບບສຽດສີຜູ້ຍິງນະ ມາຕາຍຍ້ອນຂອງຕົວເອງຫັ້ນແຫຼະ ໃຜຊິຢາກຕາຍແບບນັ້ນເນາະ ຄືລາວນີ້ ນາງ ອັນນີ້ນາງແຮມນີ້ນະ ລາວກໍຊິພະຍາຍາມຜີກໂຕອອກຈາກ ອັນ ຜູ້ບ່າວຂອງລາວນີ້ແລ້ວຫັ້ນນະ ແຕ່ມັນໜີບໍ່ພົ້ນ ມັນໜີບໍ່ມົ້ມ ເພາະວ່າຜູ້ຊາຍຫັ້ນຕາມນຳໂຕລາວຕະຫຼອດ ຄັນບໍ່ເຫັນລາວໄລຍະໜຶ່ງ ຄືອ້າຍລາວເວົ້າເນາະ ບໍ່ເຫັນໄລຍະໜຶ່ງນີ້ຈະໂທນຳ ໂທເຊັກ ໂທຫາຜູ້ນັ້ນຜູ້ນີ້ ເພື່ອນສະໜິດບໍ ຫຼືວ່າພີ່ນ້ອງແຫຼະ ໂທຕາມນະ ແລ້ວກະລາວໄປເຮັດວຽກຢູ່ໃສກໍໄປຈອບໄປເຝົ້າລາວນະ ລາວພະຍາຍາມທີ່ວ່າຊິຜີໜີຈາກໝໍນີ້ແລ້ວຫັ້ນນະ ອັນ ອ້າຍຕ້ອມນີ້ນະ ແຕ່ບໍ່ວິດຈັກເທື່ອຫັ້ນນະ ລາວກໍຈຶ່ງ ຜົນສຸດທ້າຍແຫຼະ ຈຶ່ງວ່າມາເກີດເຫດການທີ່ຮຸນແຮງແບບບໍ່ຄາດຝັນນີ້ນະ ເກີດຂຶ້ນກັບລາວເນາະ ຜູ້ຍິງທຸກຄົນນະ ຫຼາຍຄົນທີ່ວ່າຕົກຢູ່ໃນສະພາບແບບຄວາມຮຸນແຮງ ແບບທີ່ຜູ້ຊາຍມັກເຮັດໃຫ້ກັບຜູ້ຍິງຫັ້ນນະ ສະນັ້ນແຫຼະ ອັນນີ້ກໍຂໍເຕືອນຜູ້ຍິງເນາະ ເວລາທີ່ວ່າເຂົາກຳລັງອາລົມຮ້ອນຫັ້ນນະ ທີ່ວ່າເຮົາຢູ່ລຳພັງນຳເຂົາສອງຄົນເນາະ ຈັ່ງໃດກໍເຮົາເປັນຜູ້ຍິງນະ ເຮົາເປັນເພດທີ່ອ່ອນແອ ກຳລັງວັງຊາຂອງເຮົາກໍສູ້ເຂົາບໍ່ໄຫວຢູ່ແລ້ວ ເພາະວ່າເຂົາແຂງແຮງກວ່າເຮົາ ຜູ້ຊາຍນະ ຖ້າເຮົາມາເບິ່ງສະຖານະການທີ່ຕອນເຮົາຢູ່ເນາະ ມີປາກສຽງກັນນະ ເຮົາອົດເອົາກ່ອນ ເຮົາອົດເພື່ອຫຍັງ? ເພື່ອຄວາມລອດ ເພື່ອຄວາມຢູ່ລອດຂອງເຮົາເນາະ ໜຶ່ງມາຖ້າເຈົ້າບໍ່ຕາຍ ເຈົ້າກໍຕ້ອງເຈັບແມ່ນບໍ່? ຖ້າບໍ່ເຈັບກໍຕ້ອງຕາຍ ສະນັ້ນແຫຼະ ເຮົາຕ້ອງອົດ ອົດເອົາກ່ອນ ຢາກຮ້າຍປານໃດກໍບໍ່ຕ້ອງໄປຖຽງເຂົາ ບໍ່ຕ້ອງໄປສູ້ເຂົາ ຖ້າສູ້ເຂົາແລ້ວເຮົາສູ້ບໍ່ໄຫວຢູ່ແລ້ວ ຖ້າວ່າເຮົາຢາກໜີຈາກເຂົານະ ເຮົາຫາວິທີອອກ ລັກອອກໄປ ລັກອອກໄປເອງ ແລ້ວເຮົາກະຕ້ອງລະວັງອີກ ບໍ່ໃຫ້ເຂົາຕາມນຳເຮົາໃຫ້ໄດ້ ໜີໄປໄກໆ ໜີໄປໄກໆ ປິດອັນເຟສປິດຫຍັງໄປແລ້ວກະແລ້ວ ຫຼືວ່າຖ້າຢ້ານວ່າມັນຊິຕາມອີກຫັ້ນນະ ເຮົາໜີໄປວິດແລ້ວເນາະ ເຮົາກະຂຽນຂໍ້ຄວາມມາບອກວ່າຂ້ອຍບໍ່ມັກເຈົ້າແນວນັ້ນແນວນີ້ເນາະ ຂ້ອຍບໍ່ມັກນິໄສເຈົ້າ ຢູ່ນຳເຈົ້າຜ່ານມາ ເຈົ້າລັງແກຂ້ອຍ ເຈົ້າເຮັດໃຫ້ຂ້ອຍ ບໍ່ໃຫ້ກຽດຂ້ອຍຊັ້ນຊີ້ນະ ກໍເວົ້າໄປ ແລ້ວຂ້ອຍຂໍຍຸຕິ ເຮົາຂໍຢຸດກັນແຄ່ນີ້ ຫຼືວ່າສ່ຳນີ້ພໍ ເພື່ອເຮົາຊິໄປ ຫຼືວ່າເຈົ້າຢາກໄປໄດ້ຜູ້ໃໝ່ບໍ ອີ່ຫຍັງນະ ເພາະວ່າເຈົ້າບໍ່ປ່ຽນນິໄສເດ້ ຂ້ອຍໃຫ້ໂອກາດເຈົ້າຫຼາຍເທື່ອແລ້ວ ແຕ່ວ່າເຈົ້າບໍ່ປ່ຽນນິໄສຂອງເຈົ້າ ຂ້ອຍຮັບບໍ່ໄດ້ ເຮົາຄອບເຂົາແບບຊີ້ ໃຫ້ເຂົາຮູ້ລາຍລະອຽດວ່າເຮົາໜີຈາກເຂົາຍ້ອນສາເຫດຫຍັງເນາະ ເຮົາຄອບແລ້ວເດ້ ບໍ່ແມ່ນເຮົາໜີໄປເສີຍໆເດ້ ຖ້າເຮົາໜີໄປເສີຍໆ ບໍ່ໃຫ້ຄວາມຈະແຈ້ງກັບເຂົາຫັ້ນນະ ຮູ້ວ່າໜີໄປຍ້ອນຫຍັງຫັ້ນນະ ເຂົາ ຂົາຊິວ່າເຮົານີ້ໄປຫຼອກລວງເຂົາໃຫ້ຮັກ ແລ້ວກໍໜີຈາກເຂົານະ. ອັນນີ້ເຮົາຈະເວົ້າອອກມາວ່າ ຂ້ອຍບໍ່ມັກເຈົ້າ, ນິໄສເຈົ້າເປັນແນວນີ້ນີ້ ຂ້ອຍບໍ່ມັກເຈົ້ານີ້, ແຕ່ວ່າຂ້ອຍໃຫ້ໂອກາດເຈົ້າມາຫຼາຍເທື່ອແລ້ວ ແຕ່ເຈົ້າບໍ່ປ່ຽນແປງຕົວເອງຈັກເທື່ອ. ອັນນັ້ນແຫຼະແມ່ນໂທດຂ້ອຍບໍ່ໄດ້ ເພາະວ່າໂທດເຈົ້າເອງ ເພາະວ່າເຈົ້າບໍ່ປ່ຽນແປງຈັກເທື່ອເດ້ເນາະ. ເຈົ້າບໍ່ເຄີຍປ່ຽນແປງຕົວເອງຈັກເທື່ອ ຈົນໃຫ້ຂ້ອຍອົດລົນທົນບໍ່ໄຫວ, ຂ້ອຍຂໍແຍກໂຕອອກຈາກເຈົ້າ. ແລະຂ້ອຍກໍບໍ່ໄດ້ມີບຸກຄົນທີສາມ. ຂ້ອຍອອກໄປໃຊ້ຊີວິດຂອງຂ້ອຍເອງ, ມີແຕ່ວ່າເຈົ້າປ່ຽນແປງຕົວເອງບໍ່ໄດ້ ແລ້ວກະເຮົາເຂົ້າກັນບໍ່ໄດ້ແລ້ວນະ, ເຮົາເຂົ້າກັນບໍ່ໄດ້ແລ້ວ ເຮົາກໍແຍກກັນ. ນະ ເພາະວ່າຂ້ອຍໃຫ້ໂອກາດເຈົ້າແລ້ວເນາະ. ຈັ່ງຊັ້ນນະ. ແລ້ວມາຟັງຄລິບນຳກັນເດີ. ອັນແມ່ນີ້ລາວອອກມາເວົ້ານະ, ຜົນສຸດທ້າຍລາວກໍມາຂໍໂທດ ເພາະວ່າຍ້ອນລາວໄວປາກໂພດຫັ້ນນະ, ລາວເວົ້າລາວໄວປາກໂພດ, ລາວບໍ່ໄດ້ຄິດວ່າຊະໄປ. ກ່ອນລາວຊິເວົ້າລາວບໍ່ທັນໄດ້ຄິດ, ຖ້າລາວເວົ້າໄປແລ້ວ ແລ້ວຜົນກະທົບຕາມມາ ແລ້ວລາວກະໄດ້ມາຄິດທົບທວນແລ້ວວ່າເວົ້າອອກໄປມັນບໍ່ຖືກ ແລ້ວລາວກໍມາຂໍໂທດແລ້ວ. ແລ້ວແຕ່ສັງຄົມຊິໃຫ້ອະໄພລາວເນາະ. ມາຟັງຄລິບນີ້ນຳກັນເດີ. ນີ້ແຫຼະເຂົາເອີ້ນວ່າຕາຍຍ້ອນຫີກັບຕາຍຍ້ອນໂຄຍ. ພໍ່ແມ່ລ້ຽງມາດີ ບໍ່ເຄີຍຕົບບໍ່ເຄີຍຕີ, ບັດສຸດທ້າຍມາຕາຍຍ້ອນຫີກັບຍ້ອນໂຄຍ ພີ່ນ້ອງ. ຝາກຂໍ້ຄິດເຕືອນສະຕິ, ຖ້າຜູ້ໃດຊິຕາຍແບບນາງອັນນີ້ຫັ້ນນະ, ລະວັງຕາຍຍ້ອນຫີກັບຕາຍຍ້ອນໂຄຍ ພີ່ນ້ອງ. ຊິເປັນກໍເປັນ, ຊິບໍ່ເປັນກໍຕາຍ, ດັບຊີວິດຍ້ອນຫີກັບໂຄຍ. ຝາກຂໍ້ຄິດເຕືອນສະຕິ. ຖ້າມຶງສີເປັນຫັ້ນນະເນາະ, ມຶງບໍ່ຕາຍດອກອີ່ຫຼ້າ. ຜູ້ເຂົາສີເປັນກໍພາຮັ່ງພາມີພາລ່ຳພາລວຍ, ອັນນີ້ມຶງສີບໍ່ເປັນເນາະ. ຫີນະມັນໃຊ້ໃຫ້ເປັນປະໂຫຍດ, ໃຊ້ບໍ່ຖືກທີ່ ໃຊ້ບໍ່ຖືກເວລາ ບໍ່ຖືກກາລະເທສະ, ບັດສຸດທ້າຍກໍດັບຊີບ ພີ່ນ້ອງ. ບໍ່ໄດ້ວ່າຜູ້ໃດດອກເນາະ. ຝາກຂໍ້ຄິດເຕືອນສະຕິສັງຄົມ. ກາບຂໍໂທດສັງຄົມ, ຂ້າພະເຈົ້າຫຼົງຜິດ, ວອນສັງຄົມຈົ່ງອະໂຫສິກຳໃຫ້ຂ້າພະເຈົ້າ, ເພາະວ່າຂ້າພະເຈົ້ານະຫຼົງຜິດໄປແລ້ວ, ຂາດສະຕິ, ຍ້ອນເສບຂ່າວໂດຍທີ່ຂ້າພະເຈົ້ານະຂາດສະຕິ, ຫຼິ້ນໂຊຊຽວເກີນໄປ, ເຮັດໃຫ້ຂ້າພະເຈົ້າຫຼົງຜິດດ້ວຍຄຳເວົ້າບໍ່ສຸພາບ ແຕ່ເຈດຕະນາດີ. ຢາກເຕືອນສະຕິສັງຄົມວ່າຊີວິດຄົນເຮົາມັນສັ້ນ ພີ່ນ້ອງ. ເພາະສະນັ້ນຂ້າພະເຈົ້າກໍເລີຍມາຂໍກາບຂໍໂທດ ທີ່ຂ້າພະເຈົ້າບໍ່ໄດ້ເຈດຕະນາຊິໄປພາດພິງເຖິງຄອບຄົວຜູ້ທີ່ເສຍຫາຍ. ກາບສິບນິ້ວຂໍອະໂຫສິກຳໃຫ້ຂ້າພະເຈົ້າໃນການຜິດຄັ້ງນີ້. ຂ້າພະເຈົ້າບໍ່ໄດ້ເຈດຕະນາມຸ່ງຮ້າຍກັບຄອບຄົວຜູ້ທີ່ຖືກກະທົບ. ໃຫ້ເຫັນໃຈຂ້າພະເຈົ້າ ຍ້ອນຂ້າພະເຈົ້າຂາດສະຕິ ເຮັດໃຫ້ຂ້າພະເຈົ້າເສື່ອມເສຍທັງໜ້າຕາພາບພົດຄອບຄົວ ແລະ ປະເທດຊາດບ້ານເມືອງ. ຂໍຂອບໃຈພີ່ນ້ອງ ອະໂຫສິກຳໃຫ້ຂ້າພະເຈົ້າແດ່.